ສະບາຍດີທຸກຄົນ ສະບາຍດີ ຫຼືວ່າສະຫວັດດີເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ມາຢູ່ກັບຂ້ອຍຄືເກົ່າ ສຸລິຍາ SV ທຸກຄົນ. ມື້ນີ້ກໍສຸລິຍາຈະພາທຸກຄົນມາເບິ່ງງານໂຕນີ້ ເຫັນບໍ່? ດຽວໃຫ້ເບິ່ງວ່າຈະໂຫດຮ້າຍສ່ຳໃດ. ໜ້າງານກໍນີ້ເນາະທຸກຄົນ ໄຖລົງໄປນີ້. ໂຕນີ້ກໍຄືໂອກາດຖອຍນີ້ຈະບໍ່ມີລະ ສະນັ້ນກໍຕ້ອງແບບໄຖແລ້ວຕີໂຄ້ງເອົາ ແລະ ບ່ອນມັນພິກແທ້ໆ ກໍຄືຊິແມ່ນບ່ອນນີ້ທຸກຄົນ ເຊິ່ງເກົ່າຫາເຮົາກຳລັງເຈາະທາງຢູ່ນີ້ນະທຸກຄົນ. ໂອ້ ດຽວເຮົາມາເບິ່ງກັນວ່າມັນຈະຂະໜາດໃດທຸກຄົນ. ກໍຄືແຜນຂອງເຮົານີ້ ຕອນນີ້ກໍຄືເຮົາຈະໄຖລົງນີ້ເນາະທຸກຄົນ ໄຖລົງນີ້ ແລ້ວເຮົາຈະປັ້ນລຽບຂຶ້ນທາງຕາມທີ່ເກົ່າຫາເພິ່ນເຈາະໄວ້ຫັ້ນເນາະ. ນີ້ເຫັນບໍ່? ຊັນໄດ໋ທຸກຄົນ ງານນີ້. ໂຕນີ້ນີ້ເຮົາກໍຍັງບໍ່ທັນຮູ້ວ່າເຮົາຊິອອກໃສເນາະ ເຫັນບໍ່? ຢູ່ລຸ່ມພຸ້ນເປັນຫ້ຽວເບິດນີ້ນະ. ໄຖລົງກໍຄືຖອຍ ແຕ່ເກົ່າຫາເຮົາກຳລັງແຕ່ງງານເນາະ ຕອນນີ້ກຳລັງແຕ່ງຕີນ ບໍ່ຮູ້ວ່າເພິ່ນຈະແກ້ໄຂຈັ່ງໃດ. ໂຕນີ້ນີ້ເຮົາກໍຍັງບໍ່ທັນຮູ້ເລີຍວ່າເຮົາຈະເອົາຈັ່ງໃດເນາະ ໂຕນີ້. ອັນນີ້ເຮົາມາສຳຫຼວດເບິ່ງ ແລ້ວກໍມາວາງແຜນ. ເປັນທຸກຄົນ ທຸກຄົນຈະວາງແຜນຈັ່ງໃດ? ໄຖລົງນີ້ແລ້ວໂຄ້ງພຸ້ນບໍ? ຖ້າໄຖລົງນີ້ໂຄ້ງພຸ້ນກໍຄືເສຍເວລາໄປປະມານຊົ່ວໂມງໜຶ່ງ ຫຼືວ່າ 2 ຊົ່ວໂມງແຫຼະ ເພາະວ່າໂຄ້ງນີ້ໂຄ້ງໄກ ດີບໍ່ດີໂຄ້ງໜຶ່ງໜ້າຈະ 5 ນາທີໄດ້ເລີຍ. ຖ້າວ່າຖອຍຂຶ້ນນີ້ ກໍຖອຍຂຶ້ນບໍ່ໄດ້ເນາະ. ຖ້າວ່າໄຖໄຮ່ນະທຸກຄົນ ກໍຄືປີທີ່ມັນຍາກທີ່ສຸດ ບໍ່ແມ່ນປີໜຶ່ງ ເປັນປີສອງນະທຸກຄົນ. ປີໜຶ່ງນີ້ ສ່ຳນີ້ນີ້ຖອຍຂຶ້ນໄດ້ສະບາຍ ສ່ຳນີ້ ສ່ຳນີ້ນີ້ຖອຍຂຶ້ນໄດ້ໝົດ ເພາະວ່າດິນມັນດ້ານຢູ່ເນາະ. ແຕ່ວ່າປີສອງນີ້ຄືເຈົ້າຕ້ອງຫາວິທີແລ້ວວ່າຈະໄຖຈັ່ງໃດ ຄືໂຕນີ້ ມັນຕ້ອງໄດ້ເບິ່ງ ບໍ່ແມ່ນວ່າໄຮ່ເກົ່າແລ້ວຈະຖືກອີກ ມັນກໍບໍ່ແມ່ນເນາະ. ສະນັ້ນຢາກໃຫ້ເຂົ້າໃຈນຳກັນ ທັງເຈົ້າຂອງໄຮ່ ແລ້ວກໍເຈົ້າຂອງລົດ ເບິ່ງງານໃຫ້ເບິ່ງດີໆເດີ. ສຳລັບໄຮ່ສັ້ນດອກອັນນີ້ ເຫັນບໍ່? ຄືໂຕນີ້ນີ້ກໍຄືປີກາຍນີ້ກໍຖອຍຂຶ້ນໄດ້ສະບາຍ ແຕ່ປີນີ້ນີ້ໂອກາດຖອຍຂຶ້ນນີ້ຍາກສຸດລະ ບໍ່ມີ. ສະນັ້ນເຫັນບໍ່? ໄດ້ເຈາະທາງນັ້ນອີກ ເຈາະໄປປ່າອີກ ເຈາະຫາດິນດ້ານເນາະ ແລ້ວກໍປັ້ນລຽບອອກທາງພຸ້ນແຫຼະ ແລ້ວທາງໂຕນັ້ນກໍຈົ່ງໄວ້ຄືເກົ່າ. ແລ້ວປີສາມກໍຄືໄປຕາມປີທີສອງທີ່ເຮົາເຮັດ. ສະນັ້ນປີທີໜຶ່ງນີ້ກໍຄືບຸກເບີກນີ້ທຳມະດາ ບໍ່ຍາກ ແຕ່ປີສອງນີ້ຖ້າວ່າເຈົ້າວາງແຜນເກັ່ງແທ້ ເຈົ້າເຮັດເກັ່ງແທ້ ງານເຈົ້າກໍແລ້ວໄວ ແລ້ວເຈົ້າກໍບໍ່ພາດ ແລ້ວກໍບໍ່ເສຍເວລາ. ຖ້າວ່າເຈົ້າວາງແຜນຜິດ ຖ້າວ່າມາຮອດໄຮ່ຢູ່ພີ້ ເຈົ້າຍັງໂຄ້ງຢູ່ພຸ້ນຢູ່ຊີ້ ເສຍເວລາເນາະ ເປືອງນ້ຳມັນ. ສະນັ້ນເຮົາກໍຕ້ອງແຕ່ງ ເສຍເວລາດຸດນີ້. ແລະງານທີ່ເຮົາເຮັດນີ້ຈະເປັນງານຮັບເໝົາເດີທຸກຄົນ ບໍ່ແມ່ນງານແບບ ບໍ່ແມ່ນງານທີ່ໄລ່ເປັນຊົ່ວໂມງ ແລ້ວກໍບໍ່ແມ່ນງານທີ່ໄລ່ເປັນເຮັກຕາເນາະ ໄລ່ເປັນເຮັກຕາບໍ່ໄດ້ດອກ. ເບິ່ງດູຄວາມຊັນນະ ຖ້າວ່າແທກນີ້ GPS ມັນຈັບໜ້າຕັດອີກຊີ້ ບໍ່ຮອດເຮັກຕາ ເຮົາມາເຮັດກໍ ໂອ້ ຂາດທຶນເປັນແຖວແຫຼະເນາະ. ຖ້າເຮັດເປັນຊົ່ວໂມງຊີ້ກໍຄືຊີ້ແຫຼະທຸກຄົນ ຈິ້ມ ໂອ້ ຕູ້ໆ ບັກຫຼ້າ ບັກຫຼ້າ ໃຈເຢັນໆ ອ້າວ ໂອ້ຍ ອັນນີ້ກໍໝູ່ເຮົາເອງເນາະທຸກຄົນ. ເຫັນບໍ່ ຖ້າວ່າເຮົາເຮັດເປັນຊົ່ວໂມງນະ ມາຈິ້ມມາຊີ້ ໂອ້ ເສຍເວລາ ເຈົ້າຂອງໄຮ່ກໍຄືຊິແບບບໍ່ພໍໃຈແຫຼະເນາະ. ບາງທີກໍວ່າເຮົາຕັ້ງໃຈເຮັດບໍ່ ຊັ້ນຊີ້ ບາງຄົນບໍ່ເຂົ້າໃຈ. ສະນັ້ນເຮົາກໍຮັບເໝົາເອົາເລີຍ ເຈົ້າຂອງໄຮ່ຈ້າງໄດ້ ເຮົາກໍເຮັດໄດ້ ແລ້ວກໍເຮັດເລີຍ. ຖ້າວ່າເຈົ້າຂອງໄຮ່ເຮັດບໍ່ໄດ້ ເຮົາຈ້າງບໍ່ໄດ້ ກໍມີແຕ່ໜີໃຜໜີມັນເນາະ. ນີ້ແຫຼະທຸກຄົນ ມັນສ່ຽງຫຼາຍ ເຫັນບໍ່? ໂອ້ຍ ສຽວໃສເດ້. ອ້າວ ມີຕໍ່ອີກບາດນີ້ ເຮັດຈັ່ງໃດ? ອໍ ເບິ່ງແຕ່ດິນບໍ່ຢູ່ແລ້ວ ເຫັນບໍ່ທຸກຄົນ? ຄວາມຊັນນະ ທຳມະດາເດ້ພຸ້ນນະ. ພຸ້ນນີ້ລົງໄປໃນໂອກາດຂຶ້ນມາບໍ່ໄດ້ດອກ. ສະນັ້ນກໍຄືຕີນກັບເບຣກນີ້ຢ້ຳກັນເຕັມທີ່ໂລດແຫຼະ. ຕີນຊ້າຍເບຣກ ຕີນຂວາຄັນເລັ່ງນັ້ນແຫຼະ. ດຸດແຕ່ງມານີ້ເນາະ ແຕ່ງມານີ້ແລ້ວ ບັດນັ້ນເຮົາໄຖ ເຮົາປັ່ນຊິກໆໆອອກທາງ ແລ້ວໄຖລົງມາ ປັ່ນຊິກອອກທາງ ແລ້ວໄຖລົງມາແບບນີ້. ອັນນີ້ເປັນແຜນ ແລ້ວກໍໃຈຮ້ອນບໍ່ໄດ້ອີກໄດ໋ ຢຽບໄມ້ເສັ້ນດຽວນີ້ບໍ່ຂຶ້ນເລີຍ ລົດນະ. ສຸດບໍ່ລະທຸກຄົນ ງານແຕ່ລະງານບໍ່ທຳມະດາເລີຍ ສ່ຽງກໍສຸດສ່ຽງແຫຼະ ແຕ່ວ່າມັນຄືອາຊີບເນາະ ເຮັດຫຍັງກໍບໍ່ໄດ້. ໂອ້ຍຢາ ສຸດຍອດລະ. ຖ້າເຮັດທາງໄດ້ກໍຄືໄຖນີ້ ວິດແປັບດຽວທຸກຄົນ. ສຳຄັນກໍຄືຍາກ ຄືເຮັດທາງ ໂອ້ຍ ຖ້າຂັບນີ້ບໍ່ຢ້ານທຸກຄົນ ແຕ່ວ່າເບິ່ງຈັ່ງຊີ້ເປັນຫຍັງແບບໃຈຫາຍນະ. ຖ້າຕົວເອງຂັບນີ້ກໍຄືແບບດຸດ ສ່ຳໃດກໍດຸດໄປເບິ່ງແມ. ອັນນີ້ມັນແບບມັນສັ່ນແທ້ແລ້ວນີ້ນະ. ໂອ້ ເຈົ້າເບິ່ງວ່າກົກໄມ້ກໍໄດ້ ວ່າຫາວ່າຂ້ອຍຫຼິ້ນກ້ອງ ເຈົ້າເບິ່ງກັບເຮົາຄວັນກໍໄດ້. 95 ກັບ 98 ນີ້ສຸດຍອດແລ້ວລະ. ອັນນີ້ຂະໜາດເຮັດທາງຈັ່ງຊີ້ໄດ໋ນີ້ນະ 6 ນາທີແລ້ວທຸກຄົນ. ຖ້າເປັນໄລ່ເປັນຊົ່ວໂມງນີ້ ໂອ້ຍ ເຈົ້າຂອງໄຮ່ຕາຍເລີຍ. ຕໍ່ ຕໍ່ ມຶງລືມແລ້ວບໍວ່າຕໍ່ຢູ່ຫັ້ນ? ໂອ້ ມັນເອົາອອກແລ້ວ ມັນເອົາອອກແລ້ວ. ນີ້ ແລ້ວກະເທັກນິກການດຸດ ປານນີ້ນະ ເທັກນິກການດຸດກໍຄືດຸດຂ້າງຊ້າຍມາຫາຂ້າງຂວາເລີຍທຸກຄົນ. ອໍ ຄັກໂພດຈັ່ງຊີ້ ໃຈມັນໄດ້ອີ່ຫຼີ. ດຽວເຮົາໄປເບິ່ງຄລິບຕໍ່ໄປທຸກຄົນ ວ່າມັນຈະເປັນຈັ່ງໃດ. ຄລິບນີ້ກໍຈະຈົບພຽງເທົ່ານີ້ເດີ. ໂອ້ຍ.